ຕອນນີ້ດາວຢູ່ທີ່ເມືອງເມິງ ແຂວງບໍ່ແກ້ວ ແລະ ດາວຈະພາທຸກຄົນໄປຊົມສວນຊາຂອງຊົນເຜົ່າອາຄາ. ໄປ! ຄືສວນຊາທີ່ທຸກຄົນເຫັນຢູ່ນີ້ນະ ບໍ່ໄດ້ເປັນພຽງແຕ່ສວນຊາທົ່ວໄປ, ແຕ່ວ່າມັນຍັງສະທ້ອນເຖິງວິຖີຊີວິດ ແລະ ວັດທະນະທຳຂອງຊົນເຜົ່າອາຄາ ຜ່ານການປູກ ແລະ ການຜະລິດຊາອີກດ້ວຍ. ທີ່ທຸກຄົນເຫັນຢູ່ທັງໝົດນີ້ແມ່ນສວນຊາທີ່ຕັ້ງໃນເຂດເມືອງເມິງ ແຂວງບໍ່ແກ້ວ, ຊຶ່ງເປັນຊາທີ່ເປັນທີ່ຕ້ອງການ ແລະ ຂຶ້ນຊື່ໃນດ້ານຂອງຄຸນນະພາບແບບສຸດໆ ແລະ ສິ່ງທີ່ເຮັດໃຫ້ເກີດມີສວນຊາທີ່ປູກຊາໄດ້ຄຸນນະພາບສູງແບບນີ້ ກໍເພາະມີໂຄງການທີ່ມີຊື່ວ່າ Green Cup. ຫຼັງຈາກທີ່ເຮົາມີໂຄງການ Green Cup ເຂົ້າມາຊ່ວຍໃນເລື່ອງສວນຊາເຮົາ ກ່ອນ ແລະ ຫຼັງມີການປ່ຽນແປງແບບໃດແດ່ອ້າຍ? ຕອນທຳອິດກໍຄືມາຊ່ວຍອຸປະກອນຕັກແຕນບໍ ຕັກກິນໃນນີ້ເນາະເຈົ້າ. ແລ້ວກໍແນະນຳວິທີການຕັກແຕນເພື່ອໃຫ້ມັນອອກຜົນປະໂຫຍດທີ່ວ່າໄດ້ຫຼາຍຂຶ້ນເຈົ້າ. ກ່ອນທີ່ວ່າໂຄງການເຂົ້າມານີ້ ເຮົາຂາຍລາຄາມັນຖືກ. ໂອ້ ແລ້ວກໍຫຼັງໂຄງການເຂົ້າມານີ້ກໍລາຄາກໍຈະຄ່ອຍໆດີຂຶ້ນເຈົ້າ. ໂອ້ ຄ່ອຍໆພັດທະນາໄປເທື່ອລະກ້າວເຈົ້າ. ໂດຍໂຄງການ Green Cup ໄດ້ເຂົ້າມາສະໜັບສະໜູນ ຊຶ່ງມີເປົ້າໝາຍເພື່ອຜັກດັນການຜະລິດຊາໃນທ້ອງຖິ່ນໃຫ້ມີຄຸນນະພາບສູງຂຶ້ນ, ພ້ອມທັງຊ່ວຍເຊື່ອມໂຍງໄປຫາຕະຫຼາດໃໝ່ໆ, ລວມເຖິງຕະຫຼາດເອີຣົບນຳອີກ. ຊຶ່ງຜົນຜະລິດຊາທີ່ໄດ້ກໍມາຈາກກຳມະວິທີການປູກແບບທຳມະຊາດ, ຊຶ່ງຖືກຕາມມາດຕະຖານອິນຊີຂອງສະຫະພາບເອີຣົບ ແລະ ເປັນໄປຕາມມາດຕະຖານຂອງ Fair Trade. ເພາະສະນັ້ນຈຶ່ງເຮັດໃຫ້ຊາເມືອງເມິງກາຍເປັນທີ່ຍອມຮັບໃນວົງກວ້າງ ທັງໃນດ້ານຂອງຄຸນນະພາບ ແລະ ລົດຊາດທີ່ດີ ແລະ ໂຄງການນີ້ແມ່ນໄດ້ຖືກນຳພາໂດຍກະຊວງກະສິກຳ ແລະ ປ່າໄມ້ ແລະ ກໍຍັງໄດ້ຮັບການສະໜັບສະໜູນຈາກປະເທດຝຣັ່ງ ໂດຍຜ່ານໂຄງການ AFD ແລະ ຈາກສະຫະພາບເອີຣົບ ພາຍໃຕ້ໂຄງການ PCAP ນັ້ນເອງ. ນີ້ທຸກຄົນ, ຫຼັງຈາກທີ່ເຮົາເກັບຊາແລ້ວແລ້ວ, ເຮົາກຳລັງຊິເອົາມາຂາຍຢູ່ໂຮງງານກັນ. ຄືເອື້ອຍມາຂາຍຊານີ້ ອາທິດໜຶ່ງມາຂາຍຈັກເທື່ອ? ອາທິດໜຶ່ງຂາຍເທື່ອໜຶ່ງ. ແຕ່ກ່ອນກັບຕອນນີ້ຫັ້ນນະ ລາຄາມັນແຕກຕ່າງກັນຫຼາຍບໍ່ເອື້ອຍ? ແຕກຕ່າງກັນ. ດຽວນີ້ລາຄາຈະສູງຂຶ້ນກ່ອນແຕ່ກ່ອນ. ໂຄງການ Green Cup ນີ້ມາຊ່ວຍເຫຼືອປະຊາຊົນເຮົາແມ່ນນຳເອົາອຸປະກອນເນາະ ການຜະລິດນະ ໃຫ້ມັນມີມາດຕະຖານສາກົນ. ແລ້ວກໍພວກເຮົາພູມໃຈທີ່ໄດ້ເປັນສ່ວນໜຶ່ງຂອງການປ່ຽນແປງນີ້. ໂດຍ ກໍສະແດງວ່າໂຄງການກໍໄດ້ເຂົ້າມາຊ່ວຍເຫຼືອ ເຮັດໃຫ້ແບບລາຄາຂອງຊາມັນເພີ່ມຂຶ້ນ ແລ້ວກໍເຮັດໃຫ້ເອື້ອຍທີ່ແບບເປັນປະຊາຊົນທີ່ມາຂາຍຊາມີລາຍຮັບເພີ່ມຂຶ້ນນຳແມ່ນບໍ່ເອື້ອຍ? ໂດຍ ແມ່ນ. ຊາເມືອງເມິງບໍ່ເປັນພຽງຊາ, ແຕ່ຍັງເປັນສະພານເຊື່ອມຕໍ່ທຳມະຊາດ, ວັດທະນະທຳ ແລະ ອະນາຄົດທີ່ຍືນຍົງ ແລະ ຍັງສະທ້ອນເຖິງເລື່ອງລາວຂອງການຮ່ວມມື ແລະ ຄວາມຫວັງເພື່ອມອບອະນາຄົດທີ່ດີຂຶ້ນແກ່ຊຸມຊົນເມືອງເມິງອີກດ້ວຍ. ສຸດທ້າຍ, ດາວຂໍຂອບໃຈສະຫະພາບເອີຣົບ ແລະ ປະເທດຝຣັ່ງທີ່ເຮັດໃຫ້ເກີດມີໂຄງການດີໆແບບນີ້ເກີດຂຶ້ນ. ພົບກັນໃໝ່ວິດີໂອໜ້າ. ບາຍບາຍ.